ເຈົ້າ ໂມດູນຕໍ່ໄປເນາະ ຈະເປັນກ່ຽວກັບໂມດູນການຈັດການຂໍ້ມູນເນາະ ຈະເປັນໂມດູນກ່ຽວກັບ Data Management ເນາະ. ໂມດູນນີ້ເນາະ ຈະມີຢູ່ສາມຟັງຊັນເນາະ. ຕົວທຳອິດຈະເປັນ Import Student ເນາະ ກໍຄືເອົາຂໍ້ມູນຂອງນັກສຶກສາເນາະ ເຂົ້າໄປໃນລະບົບເນາະ. ຕົວທີສອງຈະເປັນ Export Student ກໍຄືເອົາຂໍ້ມູນຂອງນັກສຶກສາເນາະ ສົ່ງອອກມາເນາະ ເປັນໄຟລ໌ Excel ກໍໄດ້ເນາະ. ຕົວທີສາມເນາະ ຈະເປັນການເລື່ອນຊັ້ນຂອງນັກສຶກສາເນາະ. ມາເບິ່ງຕົວເມນູທຳອິດເລີຍເນາະ ກ່ຽວກັບການ Import Student ເນາະ. ຄລິກເຂົ້າມາແລ້ວ ໜ້າຕ່າງຫຼັກເນາະ ກໍຄືແມ່ນໜ້າຕ່າງຕົວນີ້ເນາະ ຈະມີປຸ່ມຄຳວ່າ Browse File ເນາະ Browse File ຄືໄປເລືອກໄຟລ໌ເນາະ ແລ້ວມີປຸ່ມ Submit ເນາະ. ກ່ອນຈະທຳການ Browse File ເນາະ ເຮົາຈະມາກຽມໄອ້ຕົວໄຟລ໌ Excel ກ່ອນເນາະ. ເຊິ່ງວ່າໄຟລ໌ Excel ຕົວນັ້ນເນາະ ຂ້າພະເຈົ້ານີ້ກຽມໄວ້ຮຽບຮ້ອຍເນາະ ຢູ່ບົດທີ່ໂຕໂຟນເດີ Document ເນາະ Student ເນາະ ມີໄຟລ໌ຄຳວ່າ Excel ເນາະ Student 2018 XLSX ເນາະ. ແລ້ວເປີດຂຶ້ນມາເລີຍເນາະ ເປີດຂຶ້ນມາເລີຍ ມັນຈະເປັນຮູບຮ່າງໜ້າຕາແບບນີ້ເນາະ ໜ້າຕາແບບນີ້. ທຳອິດເນາະ ຈະບອກວ່າຈະມີຄໍລັມເນາະ ຄໍລັມເທິງໆນີ້ເຮົາຕ້ອງມີເນາະ ເຊິ່ງວ່າເຮົາສາມາດໄປເບິ່ງໄດ້ເນາະ ເວລາ export ມານີ້ຈະເຫັນຄໍລັມຕົວນີ້ເນາະ ເຊິ່ງວ່າເຮົາເອົາຂໍ້ມູນມາໃສ່ນີ້ ເອົາຕາມໄຟລ໌ Excel ເລີຍເນາະ. ຖ້າວ່າຄໍລັມຕົວໃດເນາະ ທີ່ມັນບໍ່ຖືກເນຍ ລະບົບຂອງເຮົາມັນຈະເອົາເຂົ້າບໍ່ຖືກຕ້ອງເນາະ ເຮົາຕ້ອງໃຫ້ຄໍລັມມັນເປັນແບບນີ້ເນາະ ຮູບຮ່າງເປັນແບບນີ້ເນາະ. ສ່ວນວ່າມີຂໍ້ມູນຫຍັງແດ່ເນາະ ທຳອິດເປັນ Student ID ເນາະ ມີ Title ກໍຄືຄຳນຳໜ້າ ຫຼືວ່າຊື່ເນາະ ແລ້ວກໍຊື່ເນາະ ນາມສະກຸນ ມີສະຖານະເນາະ ວ່າແຕ່ງງານຫຼືບໍ່ເນາະ ຫຼືວ່າໂສດເນາະ ມີທີ່ຢູ່ປັດຈຸບັນເນາະ ແຂວງປັດຈຸບັນເນາະ ສະຖານທີ່ເກີດເນາະ ແລ້ວກໍແຂວງທີ່ເກີດເນາະ ມີວັນເດືອນປີເກີດ ມີຊົນເຜົ່າ ມີສາສະໜາເນາະ ມີພະແນກ. ເລື່ອນໄປຕໍ່ເນາະ ຈະເປັນມີຫ້ອງຮຽນປັດຈຸບັນເນາະ ຊັ້ນປັດຈຸບັນເນາະ ຂໍອະໄພ ຊັ້ນປັດຈຸບັນ ແລ້ວກໍຫ້ອງຮຽນປັດຈຸບັນເນາະ. ນີ້ຄືເຮົາຈະຈັດຂໍ້ມູນແບບໃນຮູບແບບນີ້ໃຫ້ໃນເປັນໄຟລ໌ Excel ເນາະ. ຈັດຮຽບຮ້ອຍເນາະ ເຮົາກໍທຳການ Import ເຂົ້າໄປເລີຍເນາະ. ການ Import ເນາະ ເຮົາຈະເຂົ້າມາທີ່ເວັບໄຊເນາະ ຫຼືວ່າໂປຣແກຣມຂອງເຮົາເນາະ ເຂົ້າມາທີ່ປຸ່ມ Browse File ເນາະ Browse ໄປຫາໄຟລ໌ຕົວນີ້ເນາະ ຢູ່ Document Student ເນາະ. ອັນນີ້ຄືຂ້າພະເຈົ້າກຽມໄວ້ຮຽບຮ້ອຍເນາະ ກົດເຂົ້າໄປເລີຍເນາະ ເຂົ້າໄປເນາະ ຂໍ້ມູນມັນຈະໂຫຼດຂຶ້ນມາໃສ່ໜ້າຕ່າງຕົວນີ້ເນາະ ເພື່ອໃຫ້ເຮົາຣີວິວຄືນເນາະ ຫຼືວ່າເບິ່ງຄືນວ່າຂໍ້ມູນເຮົາຖືກຕ້ອງແລ້ວຫຼືຍັງເນາະ. ເລື່ອນເບິ່ງໄດ້ເນາະ ອັນນີ້ກົດ Shift ແລ້ວກະກົດ Scroll ເນາະ ສາມາດເບິ່ງຂໍ້ມູນຂ້າງໆໄດ້ເນາະ. ມີທັງໝົດຂໍ້ມູນມີຈັກລາຍການເນາະ ອັນນີ້ຂ້າພະເຈົ້າເອົາເຂົ້າປະມານ 395 ລາຍການເນາະ. ເຂົ້າໄປເນາະ ກົດເຂົ້າໄປແລ້ວ ພຣີວິວຮຽບຮ້ອຍເນາະ ວ່າມັນຖືກຕ້ອງຮຽບຮ້ອຍເນາະ ກົດຄຳວ່າ Submit File ເນາະ ກໍຄືເອົາຂໍ້ມູນຕົວນີ້ເຂົ້າໄປໃນລະບົບຂອງພວກເຮົາເນາະ. ກົດເຂົ້າໄປເລີຍ ກົດບາດໜຶ່ງເນາະ ກໍລໍຖ້າເນາະ ລໍຖ້າລະບົບກະທຳການເພີ່ມເຂົ້າໄປໃນລະບົບເນາະ. ສະຖານະເນາະ ມັນຈະມີຢູ່ສາມສະຖານະເນາະ ໃນຈຸດນີ້ເນາະ ຈະມີສີຂຽວໆເນາະ ຄືສະຖານະຄຳບອກວ່າສຳເລັດເນາະ. ສີເຫຼືອງໆນີ້ບອກວ່າສະຖານະນີ້ຄື ID ຫຼືວ່າລະຫັດຂອງນັກສຶກສາເນາະ ມັນຕຳກັນເນາະ ມັນຈະບໍ່ໃຫ້ອະນຸຍາດເພີ່ມເຂົ້າໄປໄດ້ເນາະ ຕົວສີເຫຼືອງໆນີ້ເນາະ. ສ່ວນວ່າຕົວທີສາມເນາະ ຈະເປັນການ error ເນາະ ເຣຄອດຕົວນັ້ນ error ເນາະ ບອກວ່າຂໍ້ມູນຕົວນັ້ນບໍ່ສາມາດເອົາເຂົ້າໄປໃນລະບົບເຮົາໄດ້ເນາະ. ມັນຈະມີສະຖານະເບິ່ງທາງຂ້າງນີ້ເນາະ ວ່າແມ່ນຫຍັງເນາະ ສຳເລັດຫຼືບໍ່ເນາະ. ມັນຈະມີຕົວສີຂຽວໆນີ້ ກໍຄືສຳເລັດໝົດທັງໝົດເລີຍເນາະ. ຖ້າບໍ່ສຳເລັດ ມັນຈະຂຶ້ນຢູ່ບ່ອນນີ້ເນາະ ສອງສະຖານະນີ້ເນາະ. ອັນນີ້ຄືເຮົາໄດ້ທຳການ import ຕົວນີ້ເຂົ້າໄປຮຽບຮ້ອຍເນາະ ກໍເປັນຖືວ່າສຳເລັດຮຽບຮ້ອຍເນາະ. ບັດນີ້ຂ້າພະເຈົ້າຈະຍົກຕົວຢ່າງເວລາ insert ຫຼືວ່າ insert ຂໍ້ມູນຕົວນີ້ຊ້ຳກັນເນາະ ໂດຍໃຊ້ລະຫັດຊ້ຳກັນເນາະ. ເຊິ່ງວ່າອັນນັ້ນແມ່ນເຮົາບໍ່ຄວນເຮັດເນາະ ບໍ່ຄວນເຮັດ ເນື່ອງຈາກວ່າອັນນີ້ຄືທົດລອງເນາະ ຫຼືວ່າທົດລອງວ່າ ຖ້າສົມມຸດວ່ານັກຮຽນຂອງເຮົາເນາະ ເຮົາເພີ່ມອັນໂຕໄຟລ໌ຕົວເກົ່າຂຶ້ນໄປເນາະ ແລ້ວກະມີລະຫັດອັນຄ້າຍໆກັນເນາະ ມັນຈະບໍ່ສາມາດເພີ່ມເຂົ້າໄປໃນລະບົບຂອງເຮົາໄດ້ເນາະ. ອັນນີ້ຄືຂ້າພະເຈົ້າເອົາຕົວເກົ່າເລີຍເນາະ ລະຫັດແມ່ນຕົວນີ້ ລະຫັດແມ່ນອັນເກົ່າເນາະ ກັບໄຟລ໌ເກົ່າເນາະ. ຂ້າພະເຈົ້າລອງກົດ submit file ແບບຕົວເກົ່າຂຶ້ນໄປເນາະ ກົດເຂົ້າໄປເນາະ. ອັນນີ້ມັນຈະທ້ວງບອກວ່າ ມີການລົງທະບຽນ ຫຼືວ່າລະຫັດຕົວນັ້ນມັນຕຳກັນເນາະ ລະຫັດ student ນີ້ມັນບໍ່ໃຫ້ຕຳກັນຢູ່ແລ້ວເນາະ. ອັນນີ້ມັນບອກວ່າມັນຕຳກັນປະມານ 395 ເນາະ ລາຍການເນາະ. ຈະເປັນໝາຍທ້ວງສີນີ້ເນາະ ສີເຫຼືອງນີ້ເນາະ. ອັນນີ້ຄືການ import ເນາະ import ຂໍ້ມູນຂອງນັກຮຽນເຂົ້າໄປໃນລະບົບເນາະ. ຕໍ່ໄປຄືການ export ເນາະ export data ເນາະ. ການ export ເນາະ ເຮົາສາມາດຄລິກຢູ່ບ່ອນນີ້ເນາະ ແລ້ວເບິ່ງເມນູທີ່ export ກໍໄດ້ເນາະ ຫຼືເນາະ ຫຼືວ່າເຮົາສາມາດຄລິກເຂົ້ານີ້ເນາະ ແລ້ວກົດ home ກໍໄດ້ເນາະ ກັບໄປຄືນໜ້າເກົ່າເນາະ ເຂົ້າມາ metadata ເນາະ ແລ້ວເຂົ້າມາທີ່ເມນູ export student ເນາະ ບ່ອນນີ້ກໍໄດ້ເນາະ. ຂ້າພະເຈົ້າຂໍຄລິກເຂົ້າໄປເນາະ. ການ export ໄຟລ໌ເນາະ ກໍຢາກຄ້າຍໆຄືຕົວເກົ່າຫັ້ນແຫຼະເນາະ. ການ export ຄືເອົານັກສຶກສາທັງໝົດເນາະ ທີ່ຢູ່ໃນພາກວິຊາຕົວນັ້ນເນາະ ພາກວິຊາ ຫຼື ພະແນກຕົວນັ້ນເນາະ ຢູ່ຊັ້ນຮຽນປີທີເທົ່າໃດເນາະ ແລ້ວຢູ່ຫ້ອງໃດເນາະ. ອັນນີ້ຄືເຮົາທຳການຄົ້ນຫາມາເນາະ. ຍົກຕົວຢ່າງ ຂ້າພະເຈົ້າກົດຄົ້ນຫາເນາະ ມັນຈະມີຢູ່ສອງປຸ່ມເນາະ ຄືປຸ່ມຄົ້ນຫາ ແລະ ປຸ່ມ export ຂໍ້ມູນເນາະ. ກົດຄົ້ນຫາໄປເລີຍເນາະ ມາເນາະ ຄືນັກຮຽນນັກສຶກສາປີທີ 1 ເນາະ ຫ້ອງ A1 ເນາະ ພະແນກການເງິນການທະນາຄານເນາະ ມີໃຜແດ່ເນາະ. ອັນນີ້ກໍເອົາຂໍ້ມູນອອກມາເນາະ ມີປະມານຫ້າຄົນເນາະ. ນີ້ຄືປີ 1 ເນາະ. ປີ 2 ເດ້ເນາະ ປີ 2 ມີຢູ່ຫ້າຄົນຄືກັນເນາະ. ປີ 2 ເນາະ ນີ້ຄືຂໍ້ມູນຂອງ ເວລາ export ເນາະ ເຮົາກົດຕົວນີ້ເນາະ export ຂໍ້ມູນ ຕ້ອງກົດອອກໄປເນາະ ໄປ ແລ້ວຈະຖາມບອກວ່າ ເຮົາຈະຈັດເກັບຢູ່ຊ່ອງໃດເນາະ. ອັນນີ້ຂ້າພະເຈົ້າຂໍອະນຸຍາດເຊບໄປທີ່ document ຄືເກົ່າເນາະ ແລ້ວສ້າງໂຟນເດີມາ ສ້າງໂຟນເດີ ຂ້າພະເຈົ້າຂໍເປັນ export ເນາະ export student ເຂົ້າໄປເນາະ ຕັ້ງຊື່ໄຟລ໌ເນາະ ຕັ້ງຊື່ໄຟລ໌ນີ້ເປັນປີ 2 ເນາະ ລອງເຮັດເປັນເກຣດ 2 ເນາະ ເກຣດ 2 ເຊບໄປເລີຍເນາະ ເຊບໄປເນາະ. ມັນຈະໄດ້ໄຟລ໌ຕົວນີ້ຂຶ້ນມາເນາະ ແລ້ວເປີດຂຶ້ນມາເນາະ ເປີດຂຶ້ນມາ ແລ້ວລອງເບິ່ງວ່າມັນເປັນແນວໃດເນາະ. ຈະບອກວ່າ ນາມສະກຸນຕົວນີ້ມັນບໍ່ເຂົ້າກັບ Excel ເນາະ ໃຫ້ເຮົາກົດ yes ອີກເທື່ອໜຶ່ງເນາະ ໃຫ້ມັນທຳການ convert ເນາະ. ອັນນີ້ຈະເປັນໄດ້ເປັນໄຟລ໌ນີ້ຂຶ້ນມາໃຫ້ເຮົາເນາະ. ເຊິ່ງວ່າໄຟລ໌ທີ່ export ນີ້ ຖາມວ່າມັນສາມາດ import ເຂົ້າໄປໄດ້ເລີຍໄດ້ບໍ່ເນາະ? ອັນນີ້ຂໍຕອບວ່າມັນຍັງ import ເຂົ້າໄປບໍ່ໄດ້ເນາະ. ເພາະວ່າຫຍັງ? ເພາະວ່າການທີ່ເຮົາ export ມາແບບນີ້ເນາະ ຈະເປັນໄຟລ໌ ເປັນ data ພຽວໆເນາະ. ດັ່ງນັ້ນເຮົາຕ້ອງທຳການຈັດການຂໍ້ມູນຕົວນີ້ກ່ອນເນາະ ເພື່ອໃຫ້ມັນເປັນ Excel ໄຟລ໌ກ່ອນເນາະ. ການທີ່ຈັດການຂໍ້ມູນຕົວນີ້ເນາະ ໃຫ້ມັນເປັນ Excel ໄຟລ໌ເພື່ອທຳການ import ເນາະ ກໍມີແຕ່ເຮົາຕ້ອງທຳການເລືອກຂໍ້ມູນທັງໝົດນີ້ເນາະ. ມັນຈະມີ title ຂອງມັນເນາະ ທາງເທິງນີ້ ທຳການເລືອກຂໍ້ມູນກໍຄື Ctrl A ກໍໄດ້ ເລືອກຂໍ້ມູນທັງໝົດນີ້ ແລ້ວກໍ copy ເນາະ Ctrl C copy ຫຼືວ່າຄລິກຂວາເນາະ copy ເນາະ copy ແລ້ວສ້າງຊື່ໄຟລ໌ໃໝ່ເນາະ ໄຟລ໌ ແລ້ວກໍ new ເນາະ new file ເປັນ workbook ໃໝ່ເນາະ ແລ້ວກໍວາງຂໍ້ມູນລົງໄປເນາະ. ອັນນີ້ຈະເປັນຂໍ້ມູນທີ່ສາມາດ import ໄດ້ເນາະ ຖ້າຫາກວ່າເຊບເປັນໄຟລ໌ນາມສະກຸນໃໝ່ເນາະ ນາມສະກຸນໃໝ່ເນາະ document import student ເນາະ import ເນາະ export student ເນາະ ຂໍອະໄພເນາະ ຈະມີນາມສະກຸນວ່າ XLSX ເນາະ ຕົວນີ້ກໍໄດ້ເນາະ ແລ້ວບອກວ່າເປັນການ export ເນາະ data ເນາະ ເກຣດ 2 ກໍໄດ້ເນາະ. ໂອເຄ ອັນນີ້ເຮົາຈະໄດ້ໄຟລ໌ຕົວນີ້ເນາະ ເຊິ່ງວ່າໄຟລ໌ຕົວນີ້ນີ້ ເຮົາທຳການເຮັດເປັນໄຟລ໌ Excel ຮຽບຮ້ອຍເນາະ. ການທີ່ເຮັດໄຟລ໌ Excel ຮຽບຮ້ອຍແບບນີ້ນີ້ ເຮົາສາມາດນຳເຂົ້າ ຫຼືວ່າ import ຂໍ້ມູນຕົວນີ້ເຂົ້າໄປໃນລະບົບເຮົາໄດ້ເນາະ. ເຊິ່ງວ່າຖ້າວ່າເປັນໄຟລ໌ທີ່ເຮົາ export ມາເມື່ອກີ້ນີ້ ມັນຈະບໍ່ໄດ້ເນາະ ເພາະວ່າມັນຍັງເປັນ raw data ຫຼືວ່າໄຟລ໌ດິບໆຢູ່ເນາະ. ດັ່ງນັ້ນເຮົາຕ້ອງທຳການ convert ເນາະ. ມາສັງເກດເບິ່ງເນາະ ໄຟລ໌ຕົວເກົ່າມັນເປັນເກຣດ 2 ເນາະ ແລ້ວໄຟລ໌ຕົວໃໝ່ເປັນຕົວນີ້ເນາະ ເຊິ່ງວ່າໄຟລ໌ຕົວນີ້ມັນສາມາດ import ໄດ້ເນາະ. ເຈົ້າ ອັນນີ້ຈະເປັນການ export ຂໍ້ມູນເນາະ ຂໍ້ມູນຂອງນັກສຶກສາເນາະ. ຕົວຕໍ່ມາຈະເປັນການເລື່ອນຊັ້ນເນາະ ຫຼືວ່າ upgrade level ເນາະ. ຈະມີເຂົ້າເມນູຕົວນີ້ເນາະ ກົດເຂົ້າໄປເນາະ ເຂົ້າມານີ້ເນາະ ຫຼືວ່າເນາະ ເຮົາສາມາດເຂົ້າ home ກ່ອນກໍໄດ້ເນາະ ແລ້ວມາທີ່ data management ເນາະ ຫຼືແລ້ວເຮົາກັບກົດຄຳວ່າ upgrade level ເນາະ upgrade level ເນາະ. ຂ້າພະເຈົ້າຂໍຍົກຕົວຢ່າງເນາະ ຍົກຕົວຢ່າງນັກສຶກສາເນາະ ຂອງພາກທະນາຄານຊະເນາະ ປີທີ 1 ຫ້ອງ A1 ມີໃຜແດ່ A1 ມີໃຜແດ່ເນາະ ກໍກົດຄົ້ນຫາເຂົ້າໄປເລີຍເນາະ. ມີລະຫັດຜູ້ນີ້ເນາະ ທ້າວສຳລານເນາະ ສານສະໄໝເນາະ. ອັນນີ້ຄືຂໍ້ມູນຂອງນັກສຶກສາປີທີ 1 ເນາະ. ຂໍອະນຸຍາດກົດອີກບາດໜຶ່ງເນາະ ປຶບ ແລ້ວກໍລໍຖ້າບາດໜຶ່ງເນາະ. ຈະຂຶ້ນມາແບບນີ້ເນາະ ບອກວ່ານັກສຶກສາອັນປີທີ 1 ເນາະ ເພິ່ນຢາກອັບເກຣດເປັນປີທີ 2 ເນາະ. ມັນຈະມີທ້າວສຳລານເນາະ ທ້າວສຸສຸໂກ ນາງວິໄລພອນ ທ້າວສອນສຸພານິດ ທ້າວຄອນສະຫວັນເນາະ ບອກວ່າຈະເລື່ອນຊັ້ນໄປຊັ້ນໃດເນາະ. ຍົກຕົວຢ່າງ ຂ້າພະເຈົ້າເຮັດເປັນໄປປີທີ 2 ເນາະ. ອັນນີ້ຄືການເລື່ອນຊັ້ນປີທີ 2 ຄືເອົາທັງໝົດເນາະ. ແຕ່ການທີ່ກົດເອົາທັງໝົດເນາະ ເຮົາຕ້ອງຕິກເລືອກກ່ອນເນາະ. ຈະມີເມນູຕົວເທິງເນາະ ຕິກເອົາເນາະວ່າເລືອກທັງໝົດເນາະ. ທຸກໆຄົນນີ້ຈະທຳການເລື່ອນຊັ້ນໄປປີທີ 2 ທັງໝົດເນາະ. ນີ້ຄືເຮົາຕ້ອງຕິກເອົາທັງໝົດຊີ້ເນາະ. ກໍເລືອກປີຮຽນເນາະ. ຫຼັງຈາກນັ້ນກໍກົດຄຳວ່າຕົກລົງເນາະ. ຄັນບໍ່ກົດຕົກລົງເນາະ ປຸ່ມຕົວນີ້ມັນຈະບໍ່ຂຶ້ນມາເນາະ. ກົດຕົກລົງເນາະ ແລ້ວກົດຄຳວ່າເລື່ອນຊັ້ນໄປເລີຍເນາະ. ສັງເກດເນາະ ຈະມີທ້າວສຳລານເນາະ ສຸສຸໂກ ນາງວິຍາພອນເນາະ ທ້າວສອນສຸພານິດ ແລ້ວກໍທ້າວຄອນສະຫວັນເນາະ. ກົດເລື່ອນຊັ້ນໄປເລີຍເນາະ ກົດໄປ. ໂອເຄ ອັນນີ້ທຳການເລື່ອນຊັ້ນ ບອກວ່າການເລື່ອນຊັ້ນຈຳນວນຫ້າລາຍການສຳເລັດນະ ສຳເລັດຫ້າລາຍການ ບໍ່ສຳເລັດສູນເນາະ. ອັນນີ້ຄືສຳເລັດຮຽບຮ້ອຍເນາະ. ບັດນີ້ເຮົາມາເບິ່ງຂໍ້ມູນເນາະ ກົດຄົ້ນຫາປີທີ 1 ເບິ່ງມີບໍ່ເນາະ. ປີທີ 1 ບໍ່ມີແລ້ວເນາະ. ປີທີ 2 ມີໃຜແດ່ເນາະ. ກົດຄົ້ນຫາໄປເນາະ ປີທີ 2 ເນາະ. ປີທີ 2 ເນາະ ປຶບ ປີທີ 2 ເນາະ ມີໃຜແດ່ເນາະ. ເມື່ອກີ້ມີທ້າວສຳລານເນາະ ທ້າວສຸສຸໂກເນາະ ນາງວິຍາພອນເນາະ ທ້າວສອນສຸພານິດເນາະ. ອັນນີ້ຄືຂໍ້ມູນທີ່ເພິ່ນຍ້າຍມາແລ້ວເນາະ. ຍ້າຍມາຄືຍ້າຍຈາກຫ້ອງ A1 ເນາະ ຫ້ອງ A1 ປີທີ 1 ເນາະ ຍ້າຍມາປີທີ 2 ເນາະ. ອັນນີ້ຄື ອັນນີ້ເພິ່ນຈະຍ້າຍມາ ກໍເລີຍເປັນຈັ່ງຊີ້ເນາະ ມາລວມຫ້ອງຢູ່ນີ້ເລີຍເນາະ. ອັນນີ້ຄືການເລື່ອນຊັ້ນຂອງນັກສຶກສາເນາະ. ເຈົ້າ ຖືວ່າອັນໂຕໂມດູນຂອງ Data Management ຈະສຳເລັດເນາະ ຈະສິ້ນສຸດພຽງເທົ່ານີ້ເນາະ. ຂໍຂອບໃຈທີ່ຕິດຕາມ ຂໍຂອບໃຈ.